ບາຍດີທ່ານຜູ້ຊົມ, ມື້ນີ້ຖືວ່າມາພົບກັບຊ່ອງບ່າວລາວ Channel ຄືເກົ່າເນາະ. ມື້ນີ້ບ່າວລາວກະຊິບໍ່ໄດ້ມາເຮັດຄລິບນີ້ເນາະ, ແຕ່ວ່າບ່າວລາວຊິມາຣີວິວເນາະ, ຣີວິວສິນຄ້າຈາກຮ້ານຄ້າແອັບວິໂກ້ເນາະ, ແຕ່ວ່າເປັນແອັບວິໂກ້ ແຕ່ວ່າຕອນນັ້ນມັນກຳລັງດັງເນາະ, ແຕ່ວ່າເຮົາສັ່ງສິນຄ້າຈາກຮ້ານຄ້າແອັບວິໂກ້ເນາະ ມາໃຊ້ດ້ວຍໃນກັບເນາະ, ມັນເປັນສິນຄ້າທີ່ວ່າເຮົາສັ່ງມາຈາກຮ້ານຄ້າແອັບວິໂກ້. ຕົວນີ້ຄືວ່າເຮົາຊິມາຣີວິວເນາະ, ຄືວ່າໃນກັບຕົວນີ້ມັນຊິມີຫຍັງເນາະ, ດຽວເຮົາຊິມາເບິ່ງນຳກັນເລີຍເນາະທ່ານຜູ້ຊົມເນາະ. ເຮົາຊິແກະເນາະ, ນີ້ເປັນສິນຄ້າຮ້ານຄ້າຈາກແອັບວິໂກ້ເນາະ, ວິໂກ້. ແຕ່ວ່າສັ່ງມັນກໍໄດ້ຫຼາຍເດືອນແລ້ວເນາະ, ແຕ່ວ່າເຮົາບໍ່ທັນໄດ້ແກະເທື່ອ. ຕອນນີ້ເຮົາຊິມາແກະຣີວິວເນາະ, ຣີວິວໃຫ້ເບິ່ງວ່າມັນມີຫຍັງໃນຮ້ານຄ້ານີ້ເນາະ, ນີ້ເນາະ. ເຮົາສັ່ງຈາກຮ້ານຄ້າແລ້ວມັນຊິເປັນຕາມສິນຄ້າທີ່ເຮົາສັ່ງຫຼືບໍ່ເນາະ. ຖືວ່າບ່າວລາວກໍບໍ່ໄດ້ຄລິບດົນເລີຍເນາະ, ບໍ່ຄ່ອຍມີຄລິບລົງເນາະ, ກໍດຽວນີ້ນະ ຖືວ່າບໍ່ມີເວລາເຮັດຄລິບເນາະ, ບໍ່ມີເວລາເຮັດຄລິບແດ່. ແຕ່ມື້ນີ້ເຮົາກໍຊິມາຣີວິວສິນຄ້າຈາກຮ້ານຄ້າແອັບວິໂກ້ເນາະ, ກໍເປັນເຄື່ອງ ມັນຊິເປັນອີ່ຫຍັງ ມາເບິ່ງນຳກັນ. ແຕ່ວ່າລາວກໍຫາຍໜ້າຫາຍຕາໄປດົນແລ້ວເນາະ, ບໍ່ໄດ້ຄ່ອຍເຮັດຄລິບ ແກະອອກມາແລ້ວ. ໂອ້ ເປັນເຄື່ອງດູດຝຸ່ນ ເຄື່ອງດູດຝຸ່ນໃນຫຍັງ ເຄື່ອງດູດຝຸ່ນໃນລົດ. ໂອ້ ໂອ້ ກໍ ພໍເນາະ. ໂອ້ ນີ້ກໍເປັນສາຍ. ວ້າວ ໂອ້ ເປັນເຄື່ອງດູດຝຸ່ນ. ໂອ້ ເຄື່ອງດູດຝຸ່ນເນາະ. ຕົວນີ້ຖືວ່າເປັນເຄື່ອງດູດຝຸ່ນ ດູດຝຸ່ນໃນລົດ. ນີ້ເປັນທໍ່ໃສ່ ນີ້ຖືວ່າເປັນເຄື່ອງດູດຝຸ່ນ ເຄື່ອງດູດຝຸ່ນ. ນີ້ຖືວ່າເປັນ ອາດຊິແມ່ນເຄື່ອງມື ເຄື່ອງມືໃນການດູດຝຸ່ນ. ໃຊ້ຈັ່ງໃດເນາະ ບ່າວລາວກໍບໍ່ເຄີຍໃຊ້. ເຄື່ອງເບິດເນາະ. ນີ້ຖືວ່າເປັນໜ້າຕາຂອງເຄື່ອງດູດຝຸ່ນທີ່ເຮົາສັ່ງຈາກຮ້ານຄ້າແອັບວິໂກ້ເນາະ. ໂອ້ ມັນກໍງາມ ເປັນລາຄາ ຕົວເຮົາສັ່ງນີ້ກໍລາຄາກໍບໍ່ແພງເນາະ, ລາຄາ 1,599 ບາດເນາະ. ຕົວຄລິບນີ້ເຮົາກໍຊິຈົບໄວ້ພຽງສ່ຳນີ້ເນາະ, ມັນກໍບໍ່ມີຫຍັງຫຼາຍ, ມີແຕ່ເຮົາມາຣີວິວສິນຄ້າຈາກຮ້ານຄ້າແອັບວິໂກ້ເນາະ. ຕົວເຮົາແກະອອກມາແລ້ວ ເຮົາສັ່ງອອກມາແລ້ວກໍຄືເຮົາເຫັນນຳກັນເນາະ, ເປັນເຄື່ອງດູດຝຸ່ນຢູ່ໃນລົດເນາະ. ຂໍຈົບຄລິບນີ້ໄວ້ພຽງສ່ຳນີ້ເນາະ.